ບາຍດີ, ຂ້າພະເຈົ້າຊື່ ຂັນຕິ ສຸດທິຈັກ, ເປັນອຳນວຍການບໍລິຫານຂອງບໍລິສັດເມກຄະລາລາວ, ບໍລິສັດເມກຄະລາ USA, ເມກຄະລາ Coffee USA ໄດ້ເລີ່ມສ້າງຕັ້ງທີ່ນະຄອນນິວຢອກເມື່ອປີ 1867 ໂດຍທ່ານ ແຊມວຍ ເມກຄະລາ ຜູ້ເຊິ່ງນຳເອົາກາເຟ ແລະ ຊາທີ່ມີຄຸນນະພາບສູງມາສູ່ຕະຫຼາດສະຫະລັດອາເມລິກາ. ຈາກນັ້ນມາເປັນເວລາ 150 ກວ່າປີ ແລະ ຈົນມາເຖິງປັດຈຸບັນ, ບໍລິສັດເມກຄະລາ USA ກໍຍັງເປັນບໍລິສັດທີ່ນຳເຂົ້າກາເຟຄຸນນະພາບ ຂົ້ວປຸງແຕ່ງ ແລະ ຂາຍສົ່ງໃນຕະຫຼາດອາເມລິກາເໜືອ. ບໍລິສັດເມກຄະລາລາວໄດ້ສ້າງຕັ້ງຂຶ້ນໃນ ສປປ ລາວ ເມື່ອປີ 2008. ບໍລິສັດເຮົາໄດ້ຊື້ກາເຟຈາກສະມາຊິກຊາວສວນຂະໜາດນ້ອຍ Smallholder Farmer 300 ຄອບຄົວໃນຫົກບ້ານຂອງກຸ່ມ 4 ເມືອງປາກຊ່ອງ. ບ້ານເຫຼົ່ານີ້ລວມມີບ້ານຄົດໃຫຍ່, ຫ້ວຍເຕົ່າ, ໜອງບອນ, ໜອງກາ, ໃໝ່ໄຊສົມບູນ, ພູດິນອ່ອນ, ຜັກກູດນ້ອຍ ແລະ ບ້ານສົມສະໜຸກ. ຜະລິດຕະພັນຂອງບໍລິສັດເມກຄະລາລາວແມ່ນກາເຟໝາກຊ້ອມ, ໝາກຂຽວ ຫຼືວ່າໃນກາເຟດິບຫັ້ນເນາະ. ຄຸນນະພາບຜະລິດເພື່ອການສົ່ງອອກໃຫ້ບໍລິສັດແມ່ເມກຄະລາ USA. ກາເຟພິເສດ ຫຼື ອັນທີ່ເອີ້ນວ່າ Specialty Coffee ຄືມາດຕະຖານການຜະລິດ. ຄຸນນະພາບຂອງກາເຟຕ້ອງມີຄວາມສະໝ່ຳສະເໝີ ຫຼື ຄົງທີ່, ຜະລິດໃຫ້ຖືກຕ້ອງຕາມມາດຕະຖານຂອງກາເຟພິເສດ. ດ້ວຍຄຸນນະພາບ ແລະ ຄວາມສະອາດເປັນຫຼັກ, ກຳມະວິທີໃນການຜະລິດແມ່ນເລີ່ມຈາກການບຳລຸງຮັກສາຕົ້ນໃຫ້ອຸດົມສົມບູນ ແລະ ຖືກຕ້ອງຕາມວິທີ, ການເກັບໝາກສຸກ, ການຄັດແຍກໝາກທີ່ມີຕຳໜິ, ການແປຮູບ, ໂດຍສະເພາະການແປຮູບແບບປຽກຫັ້ນ, ການບົ່ມ, ການຂັດເມືອກ, ການຕາກໝາກຂາວໃຫ້ໄດ້ຄວາມຊຸ່ມຕາມກຳນົດບໍ່ເກີນ 12% ແລະ ການເກັບຮັກສາທີ່ຖືກຕ້ອງຈົນເຖິງເວລາສີ ແລະ ສົ່ງອອກຕ່າງປະເທດ. ຜ່ານມາທັງໝົດຂອງຜະລິດຕະພັນທີ່ບໍລິສັດສາມາດຜະລິດໄດ້ເນາະ ແມ່ນໄດ້ສົ່ງໄປໃຫ້ບໍລິສັດແມ່ ກໍຄືເມກຄະລາ USA ຫັ້ນ. ໂຄງການ CLEAN ໄດ້ໃຫ້ການຊ່ວຍເຫຼືອດ້ານເຄື່ອງມື ແລະ ອຸປະກອນ ເຊັ່ນວ່າເຄື່ອງວັດແທກຄວາມຊຸ່ມສອງຊຸດໃຫ້ກັບບໍລິສັດເຮົາ ແລະ ເຮືອນຮົ່ມຕາກກາເຟຈຳນວນທັງໝົດ 17 ຫຼັງ ໃຫ້ກັບ 17 ຄອບຄົວຕົວແບບຂອງບ້ານພູດິນອ່ອນ. ໃນການດຳເນີນການຝຶກອົບຮົມເພື່ອປັບປຸງຄຸນນະພາບກາເຟ, ບໍລິສັດໄດ້ສົມທົບກັບທີມວິຊາການຂອງໂຄງການ CLEAN ໂດຍການຮ່ວມມືກັບຄູຝຶກຈາກຂະແໜງປູກຝັງ ແຕ່ງຕັ້ງໂດຍພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ. ພວກເຮົາໄດ້ມີການສຳຫຼວດສວນກາເຟຕົວຢ່າງຂອງຫົກບ້ານທີ່ເປັນສະມາຊິກກຸ່ມ 4 ແລະ ໄດ້ຕິດຕາມການເກັບກ່ຽວ ແລະ ວິທີການແປຮູບໂດຍບັນດາຊາວສວນຂະໜາດນ້ອຍ ແລະ ໄດ້ແນະນຳບາງເຕັກນິກໃນການແປຮູບທີ່ຖືກຕ້ອງຕາມມາດຕະຖານກຳນົດ. ຫຼັງຈາກລະດູການເກັບກ່ຽວປີ 2021-2022 ໃນຂະນະທີ່ມີການເຂັ້ມງວດກ່ຽວກັບມາດຕະການປ້ອງກັນໂລກລະບາດໂຄວິດ-19 ຫັ້ນເນາະ, ທີມງານຂອງພວກເຮົາໄດ້ມີການສຳຫຼວດອີກເທື່ອໜຶ່ງ ແລະ ສັງເກດເຫັນວ່າສັດຕູພືດທີ່ກຳລັງລະບາດຢ່າງຮ້າຍແຮງ, ຊຶ່ງຊາວສວນສ່ວນໃຫຍ່ມີຄວາມກັງວົນຫຼາຍທີ່ສຸດແມ່ນດ້ວງເຈາະລຳຕົ້ນກາເຟ. ຄວາມຈິງແລ້ວພະຍາດ ແລະ ສັດຕູພືດກາເຟມັນກໍມີຫຼາຍຊະນິດຫຼາຍຢ່າງເນາະ, ເຊັ່ນວ່າ ໃບກູດຈັ່ງຊີ້, ເພ້ຍຂຽວ, ເພ້ຍໄຟ, ດ້ວງເຈາະໝາກ, ດ້ວງເຈາະລຳຕົ້ນ stem borer ເປັນຕົ້ນເນາະ. ຈາກການສຳຫຼວດໂດຍການປະສານງານ ການອຸປະຖຳຂອງໂຄງການ Winrock CLEAN Project ນີ້ ສົມທົບກັບກົມ ແລະ ພະແນກປູກຝັງ, ທີມງານພວກເຮົາໄດ້ພົບເຫັນວ່າດ້ວງເຈາະລຳຕົ້ນນີ້ແມ່ນສັດຕູພືດທີ່ມາແຮງ ແລະ ສ້າງຄວາມເສຍຫາຍຫຼາຍທີ່ສຸດໃຫ້ແກ່ຊາວສວນ. ເພາະສະນັ້ນແລ້ວ ພວກເຮົາຈຶ່ງໄດ້ຂຶ້ນແຜນຝຶກອົບຮົມ IPM ເນາະ Integrated Pest Management ຫຼືວ່າການປ້ອງກັນ ແລະ ການກຳຈັດສັດຕູພືດແບບປະສົມປະສານດັ່ງກ່າວ. ຜົນປະໂຫຍດໂດຍກົງໃນການນຳໃຊ້ IPM ສຳລັບຜູ້ຜະລິດນີ້ກໍຄືວ່າມັນເປັນການຮັກສາສຸຂະພາບຂອງຕົ້ນກາເຟໃຫ້ສົມບູນ, ບໍ່ຖືກທຳລາຍ, ບໍ່ໃຫ້ຕົ້ນກາເຟຕາຍ ແລະ ສາມາດໃຫ້ໝາກຜົນດີ, ເຊິ່ງສົ່ງຜົນເຮັດໃຫ້ກາເຟນີ້ມີຄຸນນະພາບດີ, ຖືກຕ້ອງຕາມຫຼັກອະນາໄມ, ກໍຄືກາເຟນີ້ມີຄວາມສະອາດເນາະ. ສຳລັບຜູ້ບໍລິໂພກແມ່ນວ່າມັນເຮັດໃຫ້ເຂົາເຈົ້າມີຄວາມໄວ້ວາງໃຈໃນຄຸນນະພາບທີ່ຄົງທີ່, ໄດ້ບໍລິໂພກກາເຟທີ່ມີຄຸນນະພາບ ແລະ ສະອາດ, ບໍ່ມີຕຳໜິ. ຢ່າລືມວ່າເປົ້າໝາຍໃນການຜະລິດກາເຟຂອງພວກເຮົານີ້ແມ່ນເປັນກາເຟພິເສດສຳລັບນັກດື່ມກາເຟທີ່ມີກຳມະວິທີຜະລິດແບບພິເສດ. ຫຼັງຈາກໄດ້ມີການຢຸດການເຄື່ອນໄຫວຊົ່ວຄາວໃນໄລຍະປີທີ່ຜ່ານມາເນາະ ເພື່ອປັບປຸງດ້ານນະໂຍບາຍ, ລະບຽບການໃນການເຮັດວຽກ ແລະ ກົນລະຍຸດທາງທຸລະກິດ, ຈົນມາຮອດລະດູການເກັບກ່ຽວປີ 2021-2022 ບໍລິສັດຈຶ່ງໄດ້ເຄື່ອນໄຫວຄືນໃໝ່ ແລະ ໄດ້ຫັນມາສຸມໃສ່ການປັບປຸງຄຸນນະພາບສຳລັບການຜະລິດກາເຟພິເສດຫັ້ນເນາະ ແລະ ໄດ້ເກັບຊື້ທົດລອງຈາກກຸ່ມຊາວສວນໃນລາຄາສະເລ່ຍກິໂລລະ 50,000 ກີບ ໝາກຂາວ ຈຳນວນທັງໝົດ 55 ໂຕນ. ບໍລິສັດມີແຜນເກັບຊື້ລະຫວ່າງ 1,000 ຫາ 2,000 ໂຕນຕໍ່ປີ ແລະ ຈະເພີ່ມຂຶ້ນຕາມກຳລັງຄວາມສາມາດໃນການຜະລິດ. ຫຼັງຈາກຫັນມາເນັ້ນໃສ່ການຜະລິດກາເຟແບບພິເສດໃນລະດູເກັບກ່ຽວປີ 2021-2022 ບໍລິສັດໄດ້ສົ່ງອອກ 38.4 ໂຕນ ຫຼື ເທົ່າກັບສອງຕູ້ຄອນເທນເນີ ແລະ ສາມາດສ້າງລາຍຮັບໄດ້ 269,000 ໂດລາສະຫະລັດ. ບໍລິສັດເຮົາຕັ້ງຢູ່ບ້ານຫ້ວຍແຮ່ ເມືອງບາຈຽງ ແຂວງຈຳປາສັກ. ເບີໂທຕິດຕໍ່ຂອງບໍລິສັດແມ່ນ 020 5445 3333.